ເພິ່ນໄຕ້ເຂົານອນເນາະ. ບັດຊ່ວງເຊົ້າ ຊ່ວງຫຍັງເພິ່ນກໍ ເພິ່ນອອກມາເນາະ. ໂອ້ ຖ້າແມ່ນຊິສາກໂທລະສັບກໍຊິມາສາກເຮືອນພີ້ເນາະ. ຄືວ່າເນາະ ເພິ່ນຍັງບໍ່ໄດ້ຍ້າຍໄຟເຂົ້າເນາະ ຫຼືວ່າຍັງບໍ່ມີສາຍຟອກສາຍໄຟເຂົ້າ ຍັງບໍ່ມີເນາະ ບ້ານເນາະ ຍັງບໍ່ມີເນາະ. ຂ້ອຍວ່າເອົາສາຍອັນເກົ່ານັ້ນກໍເຖິງຢູ່ແລ້ວ. ໂອ້ ມາຫັ້ນ ບໍ່ ຢ້ານວ່າເອົາສາຍໄຟນ້ອຍໄຟຫຍັງຕໍ່ແຕ່ເຮືອນພີ້ໄປໃຊ້ຫັ້ນນະ. ໂອ້ ຄ່າຍ້າຍໄຟກໍມັນແພງບໍ່ຈັກປະ ແມ່ນບໍ່? ໂອ້ ພັນໜຶ່ງ ຄັນຫາຄົນຍ້າຍໃຫ້ນະ. ບໍ່ ຖ້າແມ່ນເຮົາຕິດອັນນະ ເພາະແມ່ນຕິດເພີ່ມຕິດຫຍັງຫັ້ນນະ. ເອີ ກໍຊິແພງເຕີບ ແພງເຕີບແລ້ວ. ບໍ່ແພງດອກ ຈັກວ່າປະມານນັ້ນ 1400 1500 ນີ້ເນາະມະ. ເອີ ແບບເຮົາຕິດ ສົມມຸດວ່າເຮົາເອົາອັນຍ້າຍໄຟແລ້ວກໍແບບໃຫ້ຕິດອັນເພີ່ມຫັ້ນນະ ເວົ້າງ່າຍ ແພງຢູ່ບໍ່? ຄິດວ່າ ເຮົາກໍຊື້ດອກມາເອົາ. ເອີ ຮູ້ຢູ່ ແຕ່ແມ່ນເຮົາຊື້ດອກຊື້ຫຍັງມາຫັ້ນນະ. ຫາເຂົາໃສ່ໃຫ້ກໍໄດ້ແລ້ວວ່າ ເຮົາຊື້ດອກມາ ເນາະ ວ່າໜ້າຈະບໍ່ແພງເນາະ. ຢູ່ຫ້ອງອີ່ອຳນີ້ກະດອກໜຶ່ງ ຢູ່ນອກນີ້ກະດອກໜຶ່ງ ນອກອີ່ນາງກະດອກໜຶ່ງ ກະເປັນສາມແລ້ວ ຫຼອດໄຟເກົ່າບໍ່ມີເບິດຊະ. ເອີ ກໍຊິປະມານນີ້ເນາະ. ຄິດວ່າເນາະ ຖ້າເຂົາຍ້າຍໃຫ້ກະພັນໜຶ່ງ. ພັນໜຶ່ງ. ບັດນີ້ຄັນເຮົາຊິບູຊາຕີນຊາມືເຂົາກະ 200,000 300,000 ມານີ້ແຫຼະ. ເອີ ແລ້ວແຕ່ເນາະ. ສະບາຍດີຍາມສີແລງໆ ພີ່ນ້ອງ ມື້ນີ້ກະມາຢ້ຽມນ້ອງອ້ຳເນາະ ນ້ອງນ້ຳ ນ້ອງອ້ຳ ນ້ອງນາງພີ່ນ້ອງ ແຕ່ມິດສະໝໍ້ຢູ່ ບໍ່ມີຮອດຄົນພີ່ນ້ອງ. ບໍ່ມີ ຖາມປ້າເຮືອນຂ້າງໆ ເພິ່ນວ່າໄປງານດອງ ເພິ່ນວ່າ ບ້ານຜົວ ບ້ານນາເກັ່ງ ຄິດວ່າມາຫາ ບໍ່ມີຄົນຢູ່ເລີຍພີ່ນ້ອງ. ເຫັນປ້າເພິ່ນບອກວ່າ ໄພນີ້ຕ້ອງຍັງໂຄມມານອນພີ້ ຈັ່ງໄດ້ ວ່າສາຍໄຟຍັງບໍ່ໄດ້ເດີນເຂົ້າໄປເນາະ. ມາເລາະເບິ່ງກ່ອນ ບໍ່ມີຄົນຢູ່ມື້ນີ້ ນ້ອງອ້ຳນ້ອງນາງກໍບໍ່ຢູ່. ເບິ່ງສຳຫຼວດກ່ອນພີ່ນ້ອງ ບໍ່ຢູ່ ມິດສະໝໍ້ຈ່ອຍຈິດ. ຝົນຕົກມື້ຄືນນີ້ພີ່ນ້ອງ ຄືນນີ້ແລ້ວກໍເຊົ້ານີ້ກໍຕົກ ເຊົ້ານີ້ກໍນ້ຳຝົນເຍາະໃສ່. ໂອ້ ບໍ່ມີຄົນຢູ່ ສະໝໍ້ຈ່ອຍຈິດ. ໄມ້ເພິ່ນກັນ ເພິ່ນເກັບໄປໃຫ້ ໄມ້ກັນເປັນກອງຢູ່ ເອົາຍາກນຳ. ໂອ້ ສຽງເພງບຶມບອມບຶມບອມຢູ່ທາງບ້ານກໍໄດ້. ບໍ່ມີຜູ້ໃດຢູ່ ມາວົນວຽນຢູ່ຜູ້ດຽວ ມາຫາ ບໍ່ມີຄົນເນາະ. ເບິ່ງທ້ອງຟ້າພີ່ນ້ອງ ຄືຝົນຊິຕົກແຫຼະ ມືດໆນະ. ມືດໆ ມັນຫຍັງນະ ທ້ອງຟ້າກໍໄດ້. ໂທ້ ບໍ່ເຫັນຄົນກໍຊິກັບແລ້ວພີ່ນ້ອງ. ມິດສະໝໍ້ຈ່ອຍຈິດພີ່ນ້ອງ ບໍ່ມີຜູ້ໃດເລີຍຢູ່ເຮືອນເພິ່ນ. ກັບແລ້ວພີ່ນ້ອງເອີຍ ຢູ່ດີມີແຮງສູ່ຜູ້ສູ່ຄົນພີ່ນ້ອງ. ມາກໍບໍ່ມີຄົນຢູ່ເນາະ ຈັກໄປໃສເບິດ. ໄປງານດອງ ເຫັນປ້າເພິ່ນບອກວ່າເຮືອນຂ້າງໆ ໄປງານດອງ ອັນຫຍັງວ່າຊິມາຖາມເລື່ອງໄຟ ແຕ່ກະໄຟກະເພິ່ນກະນັດຍ້າຍນີ້ກະບໍ່ແພງປານໃດພີ່ນ້ອງ ເພາະວ່າເພິ່ນ ເຮືອນຂ້າງໆນີ້ກະບໍ່ແພງປານໃດ ຄິດວ່າເນາະ ເພິ່ນເວົ້າ. ໄປແລ້ວເດີພີ່ນ້ອງ ມາຮອດມາເຖິງ ວ່າຊິມາຖາມເພິ່ນວ່າໄດ້ຂຶ້ນເຮືອນໃໝ່ນອນເປັນຈັ່ງໃດພີ່ນ້ອງ. ເພິ່ນກໍບໍ່ຢູ່ເຮືອນ ມື້ນີ້ກໍມາເປົ່າ. ໄປພີ່ນ້ອງ ໄປເດີ. ສະບາຍດີໄປແລ້ວ.